ມາພົບກັນອີກແລ້ວ. ແລ້ວກໍທັກທາຍສະບາຍດີທຸກຄົນເນາະ ແລ້ວກໍຟອມຄັ້ງແລກອີກ ຕ້ອງມາລໍລຸ້ນວ່າຈະໄດ້ຜ່ານສຳລັບທີມເມືອງລາວ. ເມືອງລາວກໍມາງຽບໆ ແຕ່ກໍໄດ້ຄະແນນຄິວມານຳເຂົາເສີຍ. ເອັກເວີ ເລສຕານະ ສຳລັບເອັກເວີ ແລະຈະເຂົ້າມານະ ຖືກທີມເມືອງລາວລໍດັກຢູ່. ຈະເປັນເມືອງ 014 ເຂົ້າມາງັດປາປີ້ ງັດໄປບໍ່ຕາຍ ແລ້ວເຈົ້າຂອງຈະຕາຍ. ເຫຼືອເລືອດ 8 ເຫຼືອເລືອດ 9 ພະຍາຍາມຈະຈຸກໜີນະ ແຕ່ວ່າຖືກໂຊຄິວນັ້ນເອງນະ ທີ່ເຂົ້າມາຊາດທາງໃນ ເກັບໄປໄດ້ບໍ່ມີບັນຫານະ ເສຍໄປກ່ອນນັ້ນເອງນະ ສຳລັບເມືອງລາວ. ເອົາລະ ເມືອງລາວກໍຖືວ່າເພເຊຟພໍສົມຄວນນະ ບໍ່ດີໄລຍະໃກ້ ໂດດບໍ່ແລ້ວຊ້ຳນະ. ເມືອງລາວໜ້າຈະບໍ່ໄດ້ເຂົ້າຮອບ. ໂອ້ຍ ຢ່າຟ້າວ ຢ່າຟ້າວຕັດສິນເທື່ອເນາະ ເພາະວ່າການແຂ່ງຂັນເຮົາຍັງບໍ່ຈົບເທື່ອ ເພາະວ່າການແຂ່ງຂັນຈະແຂ່ງຂັນທັງໝົດສອງເກມ. ຄັດ ເອົາ ລົງຟາມເຂົ້າກັນໄປນະ ແຕ່ລະທີມ ແລະກໍທີມເມືອງລາວມຸ່ງໜ້າໄປທີ່ໂຮງສີ. ໂອ້ໂຫ ໄປຊ້າຮອດໝູ່ນະ ກັບວົງນ້ອຍນິດດຽວ. ແລະກໍທີມເມືອງລາວເຮົາເນາະ ໄປແຕກໃຫ້ແຈັກກີ້ນະ ຈາກທີມ DX ໄປ. ມາເບິ່ງ GP GP ກໍພະຍາຍາມຈະຫາເມືອງເລນນະ ສຳລັບທີມເມືອງລາວ. ຕອນນີ້ກໍຍັງສອງຜູ້ເລ່ນສຸດທ້າຍອອກມາທີ່ຕູ້ຊຸບ ໜ້າຈະມີຫຼຽນເບິ່ງຊົງແລ້ວ ແລະທີມເດີນາຍນະ ໄປເກັບທີມວິກເຕີອາຄາເດມີ ໄປດຶງເມືອງລາວມາໄດ້ໜຶ່ງ. ທຳມະດາ ອັນດັບທີສອງນະ ສຳລັບ SE Special Event 9 ຄິວ ອັນດັບທີສາມ ເດີນາຍ 11 ຄິວ ອັນດັບທີສີ່ນະ ທີມເມືອງລາວ 3 ຄິວ ອັນດັບທີຫ້າ.